ວັນທີ່ສຳຄັນໃນທາງພຸດທະສາສະໜາ, ກົງກັບມື້ເດືອນສາມເພັງ, ເຊິ່ງເປັນບຸນມາຄະບູຊາ ແລະ ບຸນເຂົ້າຈີ່, ຮີດຄອງປະເພນີທີ່ຄົນລາວຊາວພຸດນັບຖືມາແຕ່ບູຮານນະການ. ຕິດຕາມໄດ້ໃນຄໍລຳວັດທະນະທຳ ແລະ ການທ່ອງທ່ຽວ. ມື້ຂຶ້ນ 15 ຄ່ຳເດືອນ 3 ລາວ ຫຼື ເດືອນສາມເພັງ, ພະຈັນຈະເຕັມດວງ, ເຊິ່ງປີນີ້ກົງກັບວັນຈັນ ວັນທີ 2 ກຸມພາ 2026 ນີ້ ແລະ ຍັງເປັນມື້ບຸນເຂົ້າຈີ່ອີກດ້ວຍ, ທີ່ເປັນໜຶ່ງໃນຮີດ 12 ຂອງລາວ ຫຼື ບຸນເດືອນສາມນັ້ນເອງ, ທີ່ປະຊາຊົນເຮົາໄດ້ປະຕິບັດມາແຕ່ບູຮານນະການ. ເປັນໄລຍະທີ່ປະຊາຊົນເຮົາໝົດວຽກໄຮ່ການນາແລ້ວ, ຈຶ່ງພາກັນເຮັດບຸນເຂົ້າຈີ່ ເພື່ອຖວາຍແກ່ພະສົງອົງຄະເຈົ້າ. ຄຳວ່າເຂົ້າຈີ່ ໄດ້ແກ່ເຂົ້າໜຽວປັ້ນເປັນກ້ອນ, ຈີ່ໃຫ້ສຸກດ້ວຍໄຟ. ໃນມື້ທີ່ຈະເຮັດບຸນນີ້, ທາງວັດເພິ່ນຈະໄດ້ປະກາດໃຫ້ຊາວບ້ານໄປເຕົ້າໂຮມກັນທີ່ວັດ ເພື່ອກຽມເຂົ້າທີ່ຈະຈີ່, ກຽມໄມ້ໄວ້ສຽບເຂົ້າ, ເຄື່ອງທາເຂົ້າຈີ່ ຈະເປັນໄຂ່ ຫຼື ໃສ່ນ້ຳອ້ອຍຂ້າງໃນ ໃຫ້ຫອມຫວານມັນ ກໍແລ້ວແຕ່ສັດທາຂອງບຸກຄົນນັ້ນໆ. ການຕັ້ງໄຟຈີ່ເຂົ້າ ຕ້ອງໄດ້ເຮັດແຕ່ເຊົ້າ, ພໍເຂົ້າຈີ່ສຸກກໍເອົາໄປຖວາຍພ້ອມກັບຈັງຫັນເລີຍ ແລະ ອາຫານຫວານຄາວຢ່າງອື່ນໆ. ເມື່ອເຖິງຍາມຖວາຍ, ເພິ່ນຈະນິມົນພະສົງສາມະເນນພາຍໃນວັດມາໂຮມກັນທີ່ຫໍແຈກ. ຫົວໜ້າພາໄຫວ້ພະຮັບສິນຈົບແລ້ວ, ພະສົງສູດຖວາຍພອນແລ້ວຈຶ່ງນຳເຂົ້າຈີ່ນັ້ນໃສ່ບາດ, ຍໍໄປຖວາຍພະສົງພ້ອມພາເຂົ້າ. ເມື່ອສັນສຳເລັດແລ້ວ, ພະສົງໃຫ້ພອນ, ອະນຸໂມທະນາ ແລະ ເທດເລື່ອງນາງປຸນນະທາສີຖວາຍເຂົ້າຈີ່ແດ່ພະພຸດທະເຈົ້າ, ເຊິ່ງເປັນເລື່ອງກ່ຽວກັບຄວາມເປັນມາຂອງບຸນເຂົ້າຈີ່. ນາງປຸນນະທາສີເປັນຄົນທຸກຍາກລຳບາກ, ແຕ່ເມື່ອໄດ້ພົບພະພຸດທະເຈົ້າແລ້ວ ເກີດຄວາມສັດທາ, ແຕ່ບໍ່ມີຫຍັງມາຖວາຍ ນອກຈາກແປ້ງເຂົ້າຈີ່ທີ່ເປັນຂອງຕ້ອຍຕ່ຳ ແລະ ບໍ່ຄິດວ່າພະພຸດທະອົງຈະຮັບສັນ. ພະພຸດທະອົງໄດ້ເປີດບາດຮັບເອົາເຂົ້າຈີ່ຈາກນາງປຸນນະທາສີ ແລ້ວນັ່ງສັນເຂົ້າຈີ່ກ້ອນນັ້ນໃຫ້ນາງເຫັນ. ຫຼັງຈາກນັ້ນໄດ້ສະແດງທຳມະເທດສະໜາວ່າ, ຂຶ້ນຊື່ວ່າໂພຄະສົມບັດຂອງບຸກຄົນຕະໜີ່ ຫຼື ຄົນຂີ້ຖີ່ ອັນມີຢູ່ໃນມະນຸດໂລກນີ້ ຈະມາກມາຍເປັນໝື່ນເປັນແສນ ຫຼື ຫຼາຍກວ່ານັ້ນກໍຕາມ, ຫາປະເສີດເທົ່າກັບເຂົ້າປັ້ນໜຶ່ງອັນບຸກຄົນໃຫ້ທານດ້ວຍຄວາມສັດທາບໍ່ໄດ້, ເພາະວ່າໂພຄະຊັບທີ່ມີຢູ່ກັບຕົນຕະໜີ່ນັ້ນ ບໍ່ເປັນປະໂຫຍດອັນໃດເລີຍ. ເວລາຕໍ່ມາ ເມື່ອນາງປຸນນະທາສີໄດ້ເສຍຊີວິດ, ກໍໄດ້ໄປເກີດຢູ່ເມືອງສະຫວັນ ສະເຫວີຍທິບສົມບັດ, ມີນາງຟ້າ 1000 ເປັນບໍລິວານ. ກໍເພາະອານິສົງທີ່ນາງໄດ້ຖວາຍເຂົ້າຈີ່ປັ້ນນັ້ນແກ່ພະພຸດທະເຈົ້ານັ້ນເອງ. ດ້ວຍເຫດນັ້ນ, ຄົນລາວຊາວພຸດເຮົາຈຶ່ງໄດ້ເຮັດບຸນເຂົ້າຈີ່ສືບທອດກັນມາຈົນເຖິງປັດຈຸບັນນີ້. ນອກຈາກເດືອນສາມເພັງຈະເປັນມື້ບຸນເຂົ້າຈີ່ແລ້ວ, ຍັງເປັນວັນມາຄະບູຊາອີກດ້ວຍ, ເຊິ່ງເປັນວັນສຳຄັນທາງພຸດທະສາສະໜາ, ເພາະມີເຫດການອັດສະຈັນສີ່ຢ່າງເກີດຂຶ້ນພ້ອມກັນ ໂດຍບໍ່ໄດ້ນັດໝາຍຄື: ໜຶ່ງ, ພະສົງສາວົກ 1250 ອົງ ມາຊຸມນຸມກັນຢູ່ທີ່ວັດເວລຸວັນມະຫາວິຫານ ໂດຍທີ່ບໍ່ໄດ້ມີການນັດໝາຍລ່ວງໜ້າ. ສອງ, ພະສົງທັງໝົດລ້ວນແຕ່ເປັນຜູ້ທີ່ພະພຸດທະເຈົ້າບວດໃຫ້ໂດຍກົງ. ສາມ, ພະສົງທັງໝົດລ້ວນແຕ່ເປັນພະອໍລະຫັນ. ສີ່, ມື້ນັ້ນເປັນມື້ທີ່ດວງຈັນເຕັມດວງ. ວັນມາຄະບູຊາເປັນມື້ທີ່ພະພຸດທະເຈົ້າໄດ້ຊົງສະແດງໂອວາທະປາຕິໂມກ ອັນເປັນຫົວໃຈຂອງພຸດທະສາສະໜາ ເພື່ອເປັນຮາກຖານໃນການເຜີຍແຜ່ສິນທຳ, ເຊິ່ງມີສາມຢ່າງສຳຄັນຄື: ໜຶ່ງ, ການບໍ່ເຮັດບາບທັງປວງ, ສອງ, ການເຮັດແຕ່ຄວາມດີ ແລະ ສາມ, ການເຮັດຈິດໃຈໃຫ້ບໍລິສຸດຜຸດຜ່ອງ.